ເນາະ. ງາມແລ້ວນີ້ກໍໄດ້ພີ່ນ້ອງເອີຍເນາະ. ເຮັດໂຕມຸມຢູ່ ຂະໜາດຍັງບໍ່ທັນໄດ້ແລ້ວເດ້ນີ້ພີ່ນ້ອງເອີຍເນາະ, ຍັງເຫັນໂຄງຮ່າງສ່ຳນີ້ແຫຼະເນາະ. ຖືກຕາມແບບທຸກຢ່າງເນາະ. ນີ້ທາງເຈົ້າຂອງ ທັກທາຍເຈົ້າຂອງບ້ານເພິ່ນກ່ອນເຖາະພີ່ນ້ອງເອີຍ. ສະບາຍດີເນາະ. ເອົາ ດຽວຂຶ້ນເບິ່ງກ່ອນເດີ ຂຶ້ນເບິ່ງກ່ອນເນາະ ຊິງາມສ່ຳໃດ. ໂອ້ຍ ພີ່ນ້ອງເອີຍ ຢຽບໄດ້ບໍ່ນີ້? ໄດ້ເນາະ. ໂອ້ ຮຶບ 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 ໂຍ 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 ໂອ້ ໂຍ ໂຍ ມັນຍັງບໍ່ເຂົ້າທີ່ປານໃດ. ຮຶບ ຕົວນັ້ນແຫຼະ. ສັງກະສີ ຍາວ ຍາວແມັດ 80 ສາມແຜ່ນ. ໂອເຄ ຕາມນີ້ເນາະ ຊິເອົາຕົວນີ້ໄປໃຫ້ເພິ່ນກໍໄດ້ເນາະ. ໄດ້ ໂດຍ ແຜ່ນລົບກວ້າງ 40 ເຊັນ ຍາວ 8 ແມັດ 90 ເນາະ ເຈັດຂັ້ນເນາະ ພໍດີ. ນີ້ເປີດໃບປະຕູອອກມານີ້ເນາະ ພໍໄດ້ສ່ອງແຂກຄົນມາ. ອັນນີ້ປະຕູທາງເຂົ້າເນາະ ນີ້ກະປະຕູທາງເຂົ້າຫ້ອງນ້ອງເພິ່ນ ອັນນີ້ພີ່ນ້ອງເອີຍ. ຕົງຕາມແບບພີ່ນ້ອງ. ໂທ້ ພີ່ນ້ອງເອີຍເນາະ ຈວດຈາດລວດເລັວຂະໜາດເນາະ. ອັນນີ້ຂະໜາດອຸປະກອນມາຍັງບໍ່ພົງບໍ່ພໍເດ້ນີ້ພີ່ນ້ອງເອີຍ. ໂທ້ ເນາະ ເຫັນບໍ່ພີ່ນ້ອງເອີຍເນາະ ເຫັນໂຄງເຫັນຮ່າງ ເຫັນແບບເຫັນແຜນເນາະ ງົດງາມ. ເອົາເນາະ ຕັດພາບບັນຍາກາດມາທາງພີ້ຮອດຈອດເຖິງແລ້ວເດີພີ່ນ້ອງເອີຍເນາະ ບ້ານແກ້ງທອງເນາະ ເມືອງເຊໂປນ ພີ່ນ້ອງເອີຍ. ມາຮອດຈອດເຖິງບັນຍາກາດຕອນ 5 ໂມງແລງເນາະ. ກ່ອນອື່ນເດີພີ່ນ້ອງ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ ພໍ້ກັນມື້ນີ້ ທາງບ່າວຈັນພາພີ່ພານ້ອງເຂົ້າມາອັບເດດບ້ານນ້ອງບຸດສະບາຕາຄົມເນາະ ພີ່ນ້ອງເນາະ. ກໍຖືວ່າຕອນນີ້ເກືອບຈະ 70-80 ເປີເຊັນແລ້ວພີ່ນ້ອງເອີຍເນາະ. ມາເບິ່ງມາຊົມນຳກັນພີ່ນ້ອງເອີຍ. ກ່ອນອື່ນກໍຕ້ອງກາບຂອບພະຄຸນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ຄອຍເຊຍ ຄອຍເບິ່ງ ຄອຍຊົມ ຕິດຕາມນ້ອງເພິ່ນ ຈົນເກີດໃຫ້ນ້ອງເພິ່ນມີບ້ານເຮືອນຊານຫຼັງນີ້ເນາະ. ກໍຂອບພະຄຸນຫຼາຍໆພີ່ນ້ອງເອີຍ. ມື້ນີ້ທາງບ່າວຈັນເຂົ້າເບິ່ງກ່ອນເນາະ ເພິ່ນຂາດເຫຼືອຫຍັງແດ່ ຄືສັງກະສີເນາະພີ່ນ້ອງເນາະ ສິ່ງສຳຄັນມາແລ້ວພີ່ນ້ອງເອີຍເນາະ. ດຽວມື້ອື່ນທາງບ່າວຈັນຊິສັ່ງໃຫ້ທາງສາຍສົ່ງເພິ່ນມາໃຫ້ວ່າຊັ້ນຊະເນາະ ສັງກະສີພີ່ນ້ອງເອີຍ. ເນາະ ອໍລຶ ອໍລຶເນາະພໍ່ເນາະ. ສະບາຍດີພໍ່ ສະບາຍດີເນາະພີ່ນ້ອງເອີຍ. ໂອ້ຍ ຈັກຂັ້ນເນາະບັນໄດນີ້ເນາະ? ເຈັດເນາະ ສອງ ສີ່ ຫົກ ເຈັດ ປາດໂທ້ພີ່ນ້ອງ. ອ້າຍ ບາດນີ້ອ້າຍຊ່າງ ອັນຊ່ອຍບ່າວເຜິ້ງເຄີຍຫຼ້າແດ່ຊັ້ນບາດນີ້ເນາະ. ໄປຫາມລົດລົງຈາກລົດໃຫ້ເພິ່ນອີກແດ່. ໂອ້ຍ ພີ່ນ້ອງເອີຍ ຕາຍຄັກບາດນີ້ ເອົາລົດຂຶ້ນລົດເນາະ. ໂອ້ຍເນາະ ລຳບາກຊ່າງອີກແລ້ວ ບ່າວເຜິ້ງເພິ່ນນີ້. ເດີ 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 ຮຶບ ໂອ້ຍ ເນາະ ໂອ້ ຫຼາຍໆ ເຈົ້າ ໂທ້ ສະບາຍດີອ້າຍຊ່າງ ສະບາຍດີ ສະບາຍດີ ສະບາຍດີເດີເນາະ ໂທ້ ພີ່ນ້ອງເອີຍ ບໍ່ໄດ້ຢຸດບໍ່ໄດ້ຢ່ອນບໍ່ນີ້? ເລັ່ງຕະຫຼອດ ເລັ່ງຕະຫຼອດເລີຍ ເອົາແລ້ວ 150 ແລ້ວເດ້ ໂທ້ ພີ່ນ້ອງ ໂຄງຮ່າງໄດ້ຮຽບຮ້ອຍເນາະ ມີແຕ່ພາກສ່ວນໂຕສັງກະສົງກະສີບາດນີ້ ພີ່ນ້ອງເອີຍ ນ້ອງບຸດເພິ່ນຊິເອົາສີ ເພິ່ນວ່າຢາກໄດ້ສີນ້ຳເງິນ ສີຟ້າເນາະ ເພິ່ນວ່າ ໂທ້ ເອົາ ຕິດຕາມເບິ່ງກັນອີກຊະພີ່ນ້ອງເອີຍເນາະ ມື້ນີ້ ນີ້ ອັນນີ້ບັນດົງບັນໄດເນາະ ຄັກໆໆ ອັນນີ້ລາວເຮັດ ອັນນີ້ລົງມານີ້ເລີຍ ອັນນີ້ພີ່ນ້ອງເອີຍເນາະ ໜ້າຈະເຮັດອັນວ່າ ບໍ່ຕ້ອງໃຊ້ລູກຕິ່ງເນາະ ບໍ່ຕ້ອງໃຊ້ລູກຕິ່ງເລີຍ ເອົາແບບ ຈຶກລົງມານີ້ເນາະ ອັນນີ້ກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເປັນອັນວ່າໄມ້ 48 ເອົາເນາະ. ຫຼົບອັນນ່າຫຼ່ຽມເນາະ ຫຼົບຫຼ່ຽມໃຫ້ລາວແດ່ ພີ່ນ້ອງເອີຍ. ອັນນີ້ເພິ່ນເຮັດອັນແບບອັນນີ້ເລີຍ ບໍ່ຕ້ອງເອົາດິນບລັອກເນາະ ເອົາເປັນໂຄງໄມ້ແບບນີ້ເລີຍ ແລ້ວກະເອົາດິນເຂົ້າເທເລີຍ. ມື້ອື່ນເຊົ້າແລ້ວກໍຂຸດໃຫ້ມັນເລິກໆ ບ່ອນນີ້ ເຂົ້າໃນ ແບບນີ້ມັນເຈື່ອນ ແລ້ວກໍມັນອອກເບິດ ມັນແຕກຄືເກົ່າເນາະ ແຕກຄືເກົ່າ ແຕ່ຕ້ອງຂຸດລົງອີກເນາະ. ເຈົ້າ ຄັກໆໆໆ ເນາະ ງາມແລ້ວ ນີ້ກໍໄດ້ພີ່ນ້ອງເອີຍເນາະ ເຮັດໂຕມົມຢູ່ ຂະໜາດຍັງບໍ່ທັນໄດ້ແລ້ວເດ້ນີ້ພີ່ນ້ອງເອີຍເນາະ ຍັງເຫັນໂຄງຮ່າງສ່ຳນີ້ແຫຼະເນາະ ຖືກຕາມແບບທຸກຢ່າງເນາະ. ເລາະເບິ່ງກ່ອນເດີພີ່ນ້ອງເດີເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນ. ໂອ້ຍ ຄວາມງາມເນາະ ນີ້. ໂອ້ ສະຫຼຸບແລ້ວໂຕນີ້ນະ ເພິ່ນໃສ່ອັນໝົດເລີຍເນາະ ເພາະວ່າປະຕູຫ້ອງລາວ ຫ້ອງນອນນັ້ນ ຂອງນ້ອງບຸດເພິ່ນນີ້ ເພິ່ນບໍ່ໄດ້ໃສ່ໂຕນີ້ພີ່ນ້ອງເນາະ ເພິ່ນຍ້າຍມາໃສ່ໂຕນີ້ ກະໄດ້ຄືກັນເນາະ ງາມຄືກັນ. ເອົາ ພີ່ນ້ອງເອີຍເນາະ ກະຈັນເຈາະໝໍ້ເຂົ້າມາເຕັມທີ່ເດີພີ່ນ້ອງເອີຍເນາະ ກັບບ້ານນ້ອງບຸດສະບາເຮົາເນາະ. ກະຍັງເຫຼືອແຕ່ພາກສ່ວນຝາ ພີ່ນ້ອງເອີຍເນາະ ຝາໄມ້ເຊື້ອລາຍັງບໍ່ມີວ່າຊັ້ນເນາະ. ຕິດຕາມເບິ່ງນຳກັນອີກເນາະພີ່ນ້ອງ. ເອົາ ດຽວທາງບ່າວຈັນພາພີ່ພານ້ອງຂຶ້ນເບິ່ງເທິງໆກ່ອນເດີເນາະ. ໂອ້ຍ ຄ່ຳແລ້ວກໍຍັງບໍ່ວາງຕີນວາງມືເນາະ ຊ່າງເນາະ ປຸກຈົນຄ່ຳມືດໆອີ່ຫຼີເນາະ ອັນນີ້ເນາະ. ໂອ້ ໄປເນາະ ຂໍອະນຸຍາດຂຶ້ນເບິ່ງເທິງໆແດ່ເດີ. ນີ້ ທາງເຈົ້າຂອງ ທັກທາຍເຈົ້າຂອງບ້ານເພິ່ນກ່ອນເຖາະພີ່ນ້ອງເອີຍ. ສະບາຍດີເນາະ. ເປັນຈັ່ງໃດເນາະ ເຮັດຫຍັງຢູ່? ບໍ່ໄດ້ຫຍັງ. ຫາແຕ່ມາແຕ່ອາບນ້ຳ. ພີ່ນ້ອງເອີຍເນາະ. ໄດ້ຫຍັງສູ່ຊ່າງກິນມື້ນີ້? ຫຍັງເກາະ? ປາ. ປາ. ໂດຍ. ໂອ້ ໄດ້ປາ ປາຫຍັງ ປາຫຍັງ ປາເພິ່ນໃສ່ປະຕູໄປໃສ່ມອງໃສ່ເບັດນີ້ບໍ່? ໂດຍ. ໝານເນາະ ໃສ່ເນາະ. ຢາກເບິ່ງເດ້ ມື້ອື່ນພີ່ນ້ອງກໍໃສ່ໃຫ້ເບິ່ງອີກນີ້ເດີ. ໂອ້ຍເນາະ ໂອ້ ເພິ່ນໃສ່ ໂທ້ ໃຫ້ກວ່ານາງສາວໄທພີ່ນ້ອງເອີຍ. ເຈົ້າເນາະ ງາມເນາະ. ໂດຍ. ມີແຕ່ມື້ອື່ນພຸ້ນແຫຼະ ຊິໄດ້ສັ່ງສັງກະສີມາໃຫ້ເນາະ. ມື້ນີ້ຄ່ຳແລ້ວ ຫາກະມາຮອດ ຫາກະຮອດເລີຍພີ່ນ້ອງເອີຍເນາະ. ຫາກະມາຮອດປຸບແລ້ວກະແວະເຂົ້າມານີ້ໂລດເນາະ. ເອົາ ດຽວຂຶ້ນເບິ່ງກ່ອນເດີ ຂຶ້ນເບິ່ງກ່ອນເນາະ ຊິງາມສ່ຳໃດ. ໂອ້ຍ ພີ່ນ້ອງເອີຍ ຢຽບໄດ້ບໍ່ນີ້? ໄດ້ ໄດ້ເນາະ. ໂອ້ ຮຶບ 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 ໂຍ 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 ໂອ້ ໂຍ ໂຍ ມັນຍັງບໍ່ເຂົ້າທີ່ປານໃດ. ຮຶບ ເຈັດຂັ້ນເນາະ ພໍດີ. ນີ້ ເປີດໃບປະຕູອອກມານີ້ເນາະ ພໍໄດ້ສ່ອງແຂກຄົນມາ. ອັນນີ້ປະຕູທາງເຂົ້າເນາະ ນີ້ກະປະຕູທາງເຂົ້າຫ້ອງນ້ອງເພິ່ນ. ອັນນີ້ພີ່ນ້ອງເອີຍ ຕົງຕາມແບບພີ່ນ້ອງເອີຍເນາະ. ຊ່າງເພິ່ນກະຖືວ່າຈວດຈາດ ລວດເລັວວ່ອງໄວເນາະ ເຮັດເກືອບຈະສຳເລັດເບິດແຫຼະເນາະ. ເປັນຈັ່ງໃດພີ່ນ້ອງເອີຍເນາະ ເບິ່ງຊົມແລ້ວກະງົດງາມ ຕິໄດ້ເດີພີ່ນ້ອງເດີເນາະ. ໝ່ອງໃດມັນບໍ່ຄັກບໍ່ແນ່ ບໍ່ງົງບໍ່ງາມກະຄອມເມັນບອກໄດ້ພີ່ນ້ອງເອີຍເນາະ ທາງພວກເຮົາກໍຊິໄດ້ປັບແປງ ປ່ຽນແປງເນາະ. ຫ້ອງນີ້ຊິເປັນຫ້ອງຍາວເລີຍ ໂຕນີ້ ເອົາໄວ້ໃຫ້ອັນວ່າພໍ່ຕູ້ກັບລູກໆນອນເນາະ. ເຂົ້າຂອງກໍເອົາໄວ້ຂ້າງໃນພີ້ເບິດນີ້ພີ່ນ້ອງເອີຍ. ປ່ອງຢ້ຽມກໍເພິ່ນເອົາໃສ່ບໍ່ໄດ້ສູງເນາະ ພໍດີບ່າຍນັ່ງ. ຈຶບ ນີ້ ງາມແລ້ວ ງາມແລ້ວພີ່ນ້ອງເອີຍເນາະ. ໃກ້ຄວາມຈິງເຂົ້າມາແລ້ວ ປະມານ 60 ເປີເຊັນເນາະ ຕອນນີ້ໄດ້ປະມານ 60 ເປີເຊັນແລ້ວເນາະ. ໃສ່ລະຄົງລະຄາເຂົ້າໄປກໍຖືວ່າ ໂອ້ຍ ພີ່ນ້ອງເອີຍເນາະ ຢ່າງບໍ່ມີແຜ່ນມີຝາກໍເອົາຫຍັງຂັງກໍຄືຊິພໍຢູ່ໄດ້ຢູ່ເນາະ. ໄມ້ຫຍັງຍັງຢູ່ບໍ່ອ້າຍ? ໄມ້ຍັງເນາະ. ຍັງພໍໄດ້ຢູ່ ເພາະວ່ານີ້ເດ້ເນາະ ໄມ້ 48 ອັນນີ້ກໍຄືຊິລອງເບິ່ງເນາະ ມັນບໍ່ພົງບໍ່ພໍຈັ່ງວ່າກັນ. ລູກຕິ່ງກໍໃສ່ 48 ໄດ້ບໍ່? ຍັງຫຼາຍບໍ່ ໄມ້ 48 ກະພໍບໍ່? ບໍ່ພໍນະ. ຄຳວ່າໄມ້ 48 ນີ້ບໍ່ພໍເນາະ. ບໍ່ພໍແລ້ວກໍໃສ່ລູກຕິ່ງນີ້ບໍ່ພໍ. ໄລ່ມາແຕ່ພຸ້ນຕິ. ຄຳວ່າຊື້ກະປະມານສີ່ມັດ ພີ່ນ້ອງ 40 ເນາະ ໄລ່ຕັ້ງແຕ່ບັນໄດຂຶ້ນມາພຸ້ນແຫຼະ ປະມານສີ່ມັດ ມັດລະ 10 ກະສີ່ມັດຫ້າ ທັງໂຕໃຫຍ່ ວ່າຊັ້ນຊະ. ກະ ເອົ້າ ດຽວຈັ່ງວ່າກັນອີກພີ່ນ້ອງເອີຍເນາະ ຕິດຕາມເບິ່ງ ກະວ່າມັນໄມ້ 48 ຍັງຫຼາຍ ຍັງວ່າເຮົາເອົາໄມ້ 48 ເນາະ. ກະເບິ່ງງົບນີ້ແຫຼະພີ່ນ້ອງເອີຍ ທາງບ່າວຈັນກໍໄດ້. ດຽວມື້ອື່ນເອົາສັງກະສີກ່ອນ ອັນລາຍການສັງກະສີ ອັນສົ່ງໃຫ້ຫັ້ນບໍ່? ໂອເຄ ໂອເຄ. ແໜ້ນໜາ ແໜ້ນໜາ ພີ່ນ້ອງເອີຍເນາະ ງົດງາມ. ຊຶບ ປຶບ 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 ໂອ້ ຢູ່ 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 ມັນຍັງບໍ່ແໜ້ນ. ອຶບ ອັນນີ້ ອີຫຍັງເກາະ ສາມແຜ່ນນີ້ແມັດ 80 ແມັດ 80 ສາມແຜ່ນ. ໂດຍ ແລ້ວກະ ສອງແຜ່ນ. 2 ແມັດ. 2 ແມັດ ແມ່ນ 2 ແມັດ. 2 ແມັດນີ້ສອງແຜ່ນ. ສອງແຜ່ນ 2 ແມັດ 20. 2 ແມັດ 20. ສັງກະສີລົບ. ໂຕນີ້ນີ້ 16 ແຜ່ນບໍ່? ໂດຍ. 16 ແຜ່ນ. 16 ແຜ່ນ 3 ແມັດ 3 ແມັດ 6. 3 ແມັດ 60 ຄືອັນໂຕເຮືອນໃຫຍ່ນັ້ນເນາະ. ໂດຍ. ຂ້າງລະແປດບໍ່? ໂດຍ. ຂ້າງລະແປດແຜ່ນເນາະ. ຄວາມກວ້າງຂອງອັນເພິ່ນຢຽບແລ້ວນັ້ນປະມານແມັດໜຶ່ງອ້າຍເນາະ. ໃຫ້ເຂົ້າໃຈ ຈະເຂົ້າໃຈຈະ ແມ່ນບໍ່ ໂຕນີ້ບໍ່ ອັນດຽວກັນນີ້ບໍ່? ກັນລະໂຕນັ້ນແຫຼະ. ສັງກະສີ ຍາວ ຍາວແມັດ 80 ສາມແຜ່ນ. ໂອເຄ ຕາມນີ້ເນາະ ຊິເອົາໂຕນີ້ໄປໃຫ້ເພິ່ນກໍໄດ້ເນາະ. ໄດ້. ໂດຍ. ແຜ່ນລົບກວ້າງ 40 ເຊັນ ຍາວ 8 ແມັດ 90 ເນາະ. ໂດຍ. ຄຳວ່າອັນນີ້ເພິ່ນຕ້ອງໄດ້ເອົາເປັນສອງທ່ອນເອົາເນາະ. ໂດຍ. ເອົາເປັນສອງທ່ອນເອົາ ເພາະວ່າໂຕມັນເອົາ ມັນຍາວໂພດນີ້ ເພິ່ນໃສ່ລົດມາບໍ່ໄດ້. ເພິ່ນຕັດເຄິ່ງເນາະ ເຄິ່ງໜຶ່ງ ເຄິ່ງລະ 4 ແມັດປາຍເນາະ. ລົບນີ້ຢຽບແບບນີ້ເນາະ ຢຽບໃຫ້ ເຮົາກໍຢຽບເລີຍບໍ່? ແມ່ນ ເປັນ ກໍກໍໄດ້ ຢຽບ ເປັນກໍກໍໄດ້. ເອົາເປັນກໍບໍ່? ໂດຍ. ຢ້ານວ່າເອົາເປັນຢຽບເປັນມຸມໂລດ. ກວ້າງ 40 ເຊັນ. ຢ້ານ ໃຫ້ເຂົາຢຽບກໍງາມ ງາມເນາະ ມັນຈະງ່າຍເນາະ. ຢຽບເອົາໂລດກໍໄດ້. ບໍ່ໄດ້ຍາວເດ້ ປະມານ 2 ແມັດ 5 ຫຼື 3 ແມັດ. ກໍຕໍ່ເອົາແຫຼະ ຕໍ່ເອົາ ຕໍ່ເອົາປະມານ 4 ແມັດ ຢຽບເອົາເປັນສາມທ່ອນກໍໄດ້ເນາະ. ໂດຍ. ເຮົາເປີະໆເອົາ ມັນຈັ່ງອັນນ່າເຂົ້າງາມເນາະ ມັນເປັນມຸມເນາະ. ໂດຍ. ບໍ່ກະແກັດຢູ່ໜຶ່ງຫຼາຍ. ແລ້ວກໍເຮົາຊິໃຫ້ອັນໃສ່ອັນຂອບຂ້າງນີ້ມັນນຳ ດຽວເຮົາໄລ່ເອງກໍໄດ້ດອກໂຕນັ້ນ ໂຕຂອບຂ້າງອັນ ຂອບອັນນ່າ ໂຕແຕ່ງຂ້າງມັນນີ້ນະ ຢຽບໂຕ ຄືເຮົາໃສ່ແປ້ນລົມແລ້ວເຮົາຢຽບນະ. ເອົາໂຕໃດນະ? ດຽວເຮົາຊິເຮັດເອງລະ ເຮົາຊິ ແປ້ນລົມນີ້ກໍຊິເອົາເປັນໄມ້ສະຫຼະ ສອງຟາກ ສັງກະສີຄືຕະມຸນປະດັບໜຶ່ງ. ລະວັງເດີ. ນີ້ບໍ່? ແມ່ນວ່າມັນມີເຄິ່ງໜຶ່ງໄມ້ສະຫຼະ ແລ້ວກໍເຄິ່ງໜຶ່ງສັງກະສີຫັ້ນນະ ມັນຈະງາມນະ. ສັງກະສີເຂົາຢຽບແລ້ວ. ແມ່ນໆ ຢຽບໜ້ອຍໆ ຢຽບ 10 ເຊັນ ຕົວຢຽບເປີະຂ້າງ ຄືກັນແຫຼະເຂົາເອີ້ນ. ແມ່ນ ກໍຊິເອົາຕົວນັ້ນໃສ່ນຳເດີເນາະ. ດຽວມື້ອື່ນຊິສັ່ງມາ. ໄກເປັນເນາະ ພີ່ນ້ອງເນາະ. ມັນກະບໍ່ພໍຈັກເສັ້ນ ອັນຖ້າວ່າເຮົາເອົາໄມ້ 48 ບໍ່ພໍລູກຕິ່ງຫັ້ນບໍ່? ແມ່ນໆ. ແລ້ວຕົວນີ້ນັບຈັກ ນັບເບິ່ງ. ຕ້ອງ ຫ່າງເທົ່າໃດ ຫ່າງໃສ່ເທົ່າໃດ? ສ່ຳກັນກັບຕົວນັ້ນບໍ່? ນັ້ນກໍ 20 ເຊັນມັນ. ເອົາຖີ່ກວ່າຫັ້ນໜ້ອຍໜຶ່ງກໍໄດ້ 15 ເຊັນຄື. ກິນມັນ 20. ແຕ່ວ່າໂຕໂມະອັນນັ້ນມັນນະ ໂມະອັນນັ້ນມັນນະ ເອົານ້ອຍກວ່າຫັ້ນ ບໍ່ເອົາໃຫຍ່ແບບນັ້ນກໍຢ່າ. ໂມະຢູ່ກາງມັນນະ ອັນນັ້ນເພິ່ນປາດໃສ່ນະ. ເອົາໄມ້ 48 ເອົາ ອັນນັ້ນມັນໃຫຍ່ຕົວນັ້ນ ໜ້າມັນກວ້າງໂພດ ມັນຫ່າງກັນໂພດເນາະ. ໂຕນີ້ໄດ້ລະ ໂຕນີ້ໄດ້ລະ ງາມລະ ອັນນີ້ນະ. ອັນນັ້ນມັນໃຫຍ່ໂພດເນາະ. ນີ້ໂຕນີ້ນະ ພໍດີ ດີລະ. ໂອເຄ ເອົາເປັນ ດຽວຊິພາກັນເບິ່ງກ່ອນ ເອົາລູກຕິ່ງກໍໄດ້ເນາະ ຄຳນັ້ນກໍໄດ້ ຢ້ານວ່າມັນໃຊ້ໄມ້ຫຼາຍຄືເກົ່າ ກໍແພງຄືເກົ່າເນາະ ແຕ່ແຖມຍັງໄດ້ກົບອີກເນາະ. ອັນນີ້ເຮົາມາເຮົາຕັດໃສ່ໂລດເນາະ. ໂດຍ. ກໍງ່າຍ. ມັດລະສອງມັດ ມັດໜຶ່ງ 250,000 ເນາະ 250,000 ສີ່ມັດກໍລ້ານໜຶ່ງ 1,250,000 ພີ່ນ້ອງເອີຍເນາະ ສະເພາະລູກຕິ່ງ. ໂອເຄ ຕາມນີ້ເນາະ ເຫຼັກອັນນ່າ ນັອດມັນເດ້ ນັອດຍິງຕະປູມັນ ໃຫ້ທາງຮ້ານເພິ່ນໄລ່ໃຫ້ກໍໄດ້ເນາະ ເພາະວ່າຮ້ານເພິ່ນຂາຍແຕ່ເກົ່າເພິ່ນປະເມີນໄດ້ຢູ່ ອັນນ່າ ຕະປູຕອກສັງກະສີນະ ເປັນ ດຽວວ່າຈັນຊິອັນສັ່ງເອງກໍໄດ້ດອກ. ກັບອັນລົບອັນຫຍັງມັນອີກມື້ອື່ນເນາະ. ຊ່ວງພຸ້ນແຫຼະ ກໍເພິ່ນຊິມາຮອດກໍປະມານຊ່ວງທ່ຽງໆເນາະ ເພື່ອສັ່ງເພື່ອນັ້ນນະ ເພື່ອເພິ່ນຊິແລ່ນມາອີກນະ ກໍຊິຮອດພີ້ກໍປະມານທ່ຽງແຫຼະມື້ອື່ນ. ທຳສັງກະສີມາແລ້ວກໍເອົາສັງກະສີກ່ອນເນາະ ມຸງກ່ອນ ມັນຈັ່ງເຢັນ ມັນຈັ່ງບໍ່ຮ້ອນເນາະ. ເຮົາເຮັດຢູ່ຕະລຸ່ມມັນ ຕະລ່າງມັນ. ເອົາສີຄືໂຕນີ້ໂລດເນາະ ມັນຈັ່ງງາມເນາະ. ເອົາສີນ້ຳເງິນແບບດຽວກັນນີ້ໂລດ ສັງກະສີ. ພີ່ນ້ອງ ໃກ້ແລ້ວ ໃກ້ແລ້ວ ໃກ້ຄວາມຈິງແລ້ວ. ມີແຕ່ນ້ອງບຸດກໍ ເວລາເພິ່ນຢ່າເຮັດວຽກເຮັດງານກໍປັດກວາດເດີນ້ອງເດີ. ປັດກວາດ ເກັບເສດໄມ້ເສດຕອກໄວ້ ເອົາໄວ້ເປັນຈູຟືນຈູໄຟ. ຕູ້ພໍ່ລະນອນຢູ່ນີ້ເນາະ ຄືນມາ ໂອ້ ອົດໜາວແດ່ພີ່ນ້ອງ ມັນໜາວອີກແລ້ວເນາະ. ສຽງຄໍກໍແຫບແລ້ວບາດນີ້ພີ່ນ້ອງເອີຍ. ພີ່ເອື້ອຍເພິ່ນໄດ້ໄປສັງກິນແລງເອື້ອຍ? ໄດ້ຫຍັງກິນແລງສາວ? ກິນເຫັດບໍ່? ເຫັດຫຍັງອັນນີ້? ເຫັດມັນຕົ້ນກໍກິນໄດ້ເນາະ. ໂອ້ ມັນບໍ່ເບື່ອບໍ່? ຄ້າຍໆເຫັດອັນ ເຫັດເຜືອກ ເຫັດອັນນັ້ນເນາະ ຄ້າຍໆເຫັດເຜືອກເນາະ. ມັນເກີດນຳສວນຕົ້ນບໍ່? ໂອ້ ແຊບເນາະ ຂອງແຊບຢູ່ກັບຜູ້ມັກເນາະ. ເອົາ ໂອເຄ. ພີ່ນ້ອງເອີຍ ເອົາແນວອັນໃຫ້ນ້ອງບຸດເພິ່ນໄວ້ກິນແລງກ່ອນເນາະ. ບໍ່ມີແນວກິນອັນມາຝາກ ມີແຕ່ໝີ່ ໜ້າຊິເປັນໝີ່ເລີຍເນາະ. ໜ້າແຮງອັນ ໜ້າແຮງໄຂ່ ຊິເອົາແນວໄຂ່ໃຫ້ລາວຢູ່ພີ່ນ້ອງເອີຍ. ເອົາໄວ້ກິນເດີ ປັນກັນກິນ ມີຕູ້ໃຫ້ອາຍະເພິ່ນຕົ້ມສູ່ກັນກິນເນາະ. ເຂົ້າເບິດແລ້ວບໍ່? ຍັງຫຼາຍບໍ່? ຫຼາຍ. ໃຫ້ຢູ່ດອກຊັ້ນເນາະ ຢ້ານວ່າເຂົ້າກິນເບິດ ເພາະວ່າຊ່າງເພິ່ນເອົາມາແຕ່ເຮືອນເພິ່ນເນາະ ເຂົ້າແມ່ນບໍ່? ມີແຕ່ຫາແຕ່ແນວກິນເນາະໃຫ້ເພິ່ນ ຊ່ອຍກັນ. ໄປໃສ່ເບັດປາອີກບໍ່ພໍ່ມື້ນີ້? ບໍ່ ພັກລູກໃສ່. ໂອ້ ໝານເນາະ ລູກເຈົ້າໃສ່ເນາະ. ໂອ້ ສາມໂຕໃຫ້ລູກກິນມື້ອື່ນ. ເຮີ ປາຫຍັງອະ? ປາຄໍ່. ໂອ້ໂຕ ຂາຍສີ່ໂຕ. ເນາະ ເອົາໄວ້ໂລດ ເອົາໄວ້ກິນໂລດ ສູ່ເພິ່ນກິນໂລດແຫຼະເນາະ ບໍ່ເປັນຫຍັງດອກ. ໄວ້ສູ່ເພິ່ນໂລດ. ມື້ອື່ນກະທ່ານຊຸມອ້າຍບໍ່ກິນຢູ່ນີ້ ກິນຢູ່ເຮືອນ. ໄປກິນຢູ່ພຸ້ນ ກິນຢູ່ພຸ້ນເນາະ. ໄດ້ ບໍ່ເປັນຫຍັງດອກເນາະ. ໃຫ້ອັນເຮັດສູ່ຊົງສູ່ຊ່າງເພິ່ນໂລດ. ຊ່າງໃສ່ເບັດປານ້ອຍກໍໄດ້. ຊ່ຳນີ້ ຊ່ຳນີ້. ໃຫຍ່ບໍ່ປາຄໍ່ເຈົ້າ? ໃຫຍ່. ໂອ້ ປາ ເຮີ້ຍ ເບິ່ງຢູ່ຫັ້ນ. ອັນນີ້ບໍ່ເບັດ ເອົາອັນນີ້ບໍ່ໄປໃສ່ນະ. ພີ່ນ້ອງເອີຍ ເພິ່ນຢາກໃຫ້ເບິ່ງປາ. ປາໂຕ ປາ ອຸ້ຍ ບໍ່ແມ່ນປາລ້ຽງບໍ່ນີ້? ບໍ່ແມ່ນ ປາທຳມະຊາດນີ້ ປາເຊນີ້ແຫຼະ. ດຽວພໍສ່ຳຮອດຂາ ພີ່ນ້ອງເອີຍ. ພໍຂາຍເຊົ້ານີ້ ໂຕໄດ້ 300,000. ໂອ້ ສີ່ໂຕ ໂຕເກືອບໂຕລະແສນເນາະ. ພີ່ນ້ອງເອີຍ ໃຫຍ່ໆໆໆເນາະ. ເອົາ ປິດໄວ້ພໍ ດຽວ ໂອ້ຍ ເນາະ ສ່ຳຊິກິນ ພີ່ນ້ອງເອີຍ. ມື້ອື່ນເດີພໍ່ ຊິສັ່ງສັງກະສີມາໃຫ້ເນາະ. ມື້ນີ້ມາຮອດຄ່ຳບໍ່ທັນມື້ນີ້ເນາະ ເປັນມື້ອື່ນເຊົ້າ ດຽວຊິເອົາສັງກະສີມາໃຫ້ ເພາະວ່າມີທາງພໍ່ໃຈດີເພິ່ນເນາະ ເພິ່ນສົມທົບເຂົ້າມາ. ເພິ່ນວ່າ ໂອ້ຍ ເຮືອນນ້ອງບຸດຍັງບໍ່ມີສັງກະສີ ພໍ່ຊິເອົາເປັນສັງກະສີເດີວ່າຊັ້ນ ພໍ່ຊິຊ່ອຍສັງກະສີລາວອີກວ່າຊັ້ນ. ອ້າຍບຸດຢູ່ເຮືອນ ພໍ່ຢູ່ຢາມແຫ້ວ 3 ອາທິດແລ້ວບໍ່ໄດ້ໄປຢາມ. ໂອ້ ຊິໄປຢາມແຫ້ວມື້ອື່ນນີ້. ມື້ອື່ນໄປຢາມແຫ້ວແລ້ວ. ໂອ້ ຍັງບໍ່ໄດ້ໝູປ່າຈັກເນາະ. ຈັກແຫຼະ. ຂໍໃຫ້ມັນໝານເດີມື້ອື່ນເດີເນາະ. ໄປແຕ່ເຊົ້າບໍ່? ແຕ່ເຊົ້າແລ້ວ. ຢູ່ເຮືອນ. ມາເລີຍບາດນີ້ ຈັກໂມງຊິມາ? ມາລະຫວ່າງ 1 ໂມງ 2 ໂມງພຸ້ນແຫຼະຈຶ່ງມາ. ໂອ້ ເພື່ອຮອດເນາະ. ຂຶ້ນຮອດບໍ່ພູ ຮອດບໍ່ເທິງພູ? ວິດພູນີ້ແຫຼະ. ວິດພູນີ້ອີກ? ວິດພູນີ້ແຫຼະ ຄ້ອຍພຸ້ນອີກ. ລົງໄປຄ້ອຍພຸ້ນອີກ? ຄ້ອຍພຸ້ນມັນມີຫຍັງບາດນີ້? ກໍມີດົງມີນັ້ນ. ໂອ້ ມີປ່າມີຫຍັງນີ້ແຫຼະ. ມີບໍ່ບ້ານຄົນໄປພຸ້ນ? ໂອ້ ບ້ານລວຍ ຮອດພຸ້ນ. ບ້ານລວຍ? ເມືອງນອງເລີຍ. ໂອ້ ຂຶ້ນໄປຕົວນີ້ກໍໄປ ພຽງໝົດ ຮອດພຸ້ນພຽງ. ວິດພູຕົວນີ້ ໄປແຫ່ງຂຶ້ນພູຕົວນີ້ ວິດຕົວນີ້ມັນພຽງໝົດ. ມີນ້ຳ ມີໃນ ເນາະ ເພື່ອຊິໄປຮອດພູນີ້ກໍບໍ່ແມ່ນໃກ້ເນາະ ພໍ່ເນາະ. ເປັນຊິຄ່ຳພຸ້ນແຫຼະ ຍ່າງໄປຮອດຫັ້ນເນາະ. 10 ໂມງ. 10 ໂມງມາ ຮອດພຸ້ນເລີຍ ກິນເຂົ້າຢູ່ພຸ້ນເລີຍ. ແລ້ວຍາມມາ. ເອົາ ພີ່ນ້ອງເອີຍເນາະ ໂອເຄ ດຽວມື້ອື່ນມາເບິ່ງກັນໃໝ່ເນາະ. ຊື້ແຜ່ນເຊລາປະມານ 2 ຕັບ ພີ່ນ້ອງເອີຍເນາະ. ຕັບໜຶ່ງ 500,000 ເນາະ ລ້ານໜຶ່ງ ສະເພາະໄມ້ຜາເຊລາ. ຄັນວ່າມັນບໍ່ທົ່ງບໍ່ທັນດີໆ ກໍຊິໄດ້ອັນນ່າ ຫັກເອົານຳຄ່າຊ່າງນີ້ແຫຼະມາກ່ອນ ເພາະວ່າໄມ້ເຊລານີ້ມັນສຳຄັນ ມັນຕ້ອງໄດ້ໃສ່ພ້ອມກັນກັບສັງກະສີເນາະ. ຖ້າເຮົາບໍ່ໃສ່ແລ້ວມັນບໍ່ງາມ ພີ່ນ້ອງເອີຍ. ກໍຊິໄດ້ເອົາພາກສ່ວນໂຕອື່ນມາໃສ່ກ່ອນເນາະ. ເອົາເປັນສີນ້ຳເງິນເນາະ ນ້ອງບຸນເນາະ. ເອົາສີນ້ຳເງິນເນາະ ສັງກະສີເນາະ. ສີນ້ຳເງິນຄືບໍ່ເຫັນເນາະ ໃນບ້ານນີ້ມີແຕ່ສີແດງເດ້ພີ່ນ້ອງ. ຊິບອກລາວ ເອົ້າ ງາມຢູ່ດອກ ດຽວຊິຈັດການໃຫ້ເດີ ມື້ອື່ນເດີເນາະ. ເອົາ ມື້ນີ້ລູກເພິ່ນໄປຫາໝ່ອງພັກໝ່ອງເຊົາກ່ອນພໍ່ ຢ້ານບໍ່ມີໝ່ອງນອນ. ຢູ່ນີ້ແຫຼະ ຢູ່ນີ້ແຫຼະ. ແລ້ວພຸ້ນຈັ່ງ ຄັນວ່າເຮົາບໍ່ມີໝ່ອງນອນ ມານອນນຳໄດ້ບໍ່ນີ້? ຮະ ໄດ້ບໍ່? ໜາວ ໜາວເລີຍເນາະ. ໜາວແລ້ວ ລົມເຂົ້ານະ. ອັນກາງຄືນວ່າປິດບໍ່ນີ້? ມີແນວປິດບໍ່? ມຸ້ງອັນທາງມຸ້ງມີຕູ້ນັ່ງນີ້ປິດບໍ່? ບໍ່ໄດ້ ເອົາໂຕນີ້ປິດເອົາ. ປິດໃຫ້ມັນລົມມາ. ກໍເຢັນຄືເກົ່າເນາະ. ເຢັນຄືເກົ່າ. ຈຸໄຟເອົາເນາະພໍ່ເດີ ຈຸໄຟເອົາ ຈຸໄຟເອົາເນາະ. ນີ້ ອົດເອົາພີ່ນ້ອງ ໃກ້ໆແລ້ວເນາະ ໃກ້ຊິໄດ້ຢູ່ເຮືອນງາມແລ້ວ. ພີ່ນ້ອງ ກະເກັບກຳໄປເທື່ອເລັກເທື່ອໜ້ອຍເນາະ. ມັນໃຊ້ງົບຫຼາຍ ບ້ານຫຼັງນີ້ພີ່ນ້ອງເອີຍ. ອັນນີ້ເພິ່ນຕັດ ເຮັດໂມະໄວ້ຖ້າເນາະ. ໂດຍ. ບ້ານຊຸມຊ່າງກໍເອີ້ນໂມະຄືກັນບໍ່? ໂອ້ ໂມະອີກພາສາແບບໜຶ່ງ ມັນບໍ່ຢາກສຸພາບປານໃດເດ້ເນາະ. ແມ່ນແຫຼະ. ຊ້ຳກອງບໍ່ໄດ້. ແນວມັນແຫຼະ. ແຕ່ໄມ້ໃຫຍ່ໆເພິ່ນເຮັດກັນພີ່ນ້ອງເອີຍ. ປະມານ 130 ສະເພາະຕົວເຮືອນນີ້ພີ່ນ້ອງ ຝາໄມ້ໂຊລາ. ເອົາ ຊ່າງ ອັນມີແຕ່ມື້ອື່ນພໍ້ກັນເດີຊ່າງເດີ. ໂດຍ. ມື້ນີ້ອັນມາຫາກໍຮອດພີ່ນ້ອງເອີຍເນາະ ຍັງເລໆເລໆຢູ່ ດຽວມື້ອື່ນເບິ່ງວ່າກັນໃໝ່. ເອົາ ງົດງາມພີ່ນ້ອງເອີຍເນາະ ເຮືອນຫຼັງນີ້ກໍຖືວ່າຄືບໜ້າມາຫຼາຍເນາະ. ບໍ່ໄດ້ອັນຢູ່ນຳເພິ່ນປະມານ 4-5 ມື້ ແລ້ວໄປເລີຍພີ່ນ້ອງເອີຍເນາະ ໂຄງຮ່າງໂຄງສ້າງບ້ານຊ່ອງ. ເອົ້າ ໂອເຄລະພີ່ນ້ອງເນາະ ຄລິບນີ້ທາງບ່າວຈັນຂອບພະຄຸນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ທີ່ເຂົ້າເບິ່ງເຂົ້າຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາ. ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີ ຮອດຈອດເຖິງບ້ານນ້ອງບຸດສະບາຕາຄົມແລ້ວພີ່ນ້ອງເອີຍ. ຮູ້ກົບອີ່ຫຍັງເພິ່ນໃສ່ຮຽບຮ້ອຍເນາະ ເຫຼືອແຕ່ສົ່ງເສື້ອເພິ່ນບາດນີ້ພີ່ນ້ອງເອີຍເນາະ. ມື້ອື່ນເອົາຫຼັງຄາ ແລ້ວກະຕໍ່ໄປກະລຸ້ນກັນອີກວ່າຊິຕໍ່ພາກສ່ວນໃດກ່ອນເນາະ ກະຕິດຕາມເບິ່ງນຳກັນອີກເດີພີ່ນ້ອງ. ຄລິບນີ້ທາງບ່າວຈັນຂໍຕົວກ່ອນ ສະບາຍດີ ສະຫວັດດີ.